ມື້ນີ້ກະຊິມາສອນວິທີໂຫຼດ PSP ເນາະ PSP PS Go ເນາະ PS Go. ຂັ້ນຕອນແລກເຈົ້າຕ້ອງມີແອັບຕົວໜຶ່ງເນາະ ຊື່ວ່າ ແອັບທອຍເນາະ ແອັບທອຍ ຫາໂຫຼດໄດ້ຕາມ Play Store ເນາະ. ເອີຍ ບໍ່ແມ່ນ ຫາໂຫຼດໄດ້ຕາມອິນເຕີເນັດ ໂຫຼດຕາມອິນເຕີເນັດໄດ້ເນາະ. ດຽວຊິໃຫ້ລິງໃຕ້ຄລິບເນາະ. ອ້າວ ຫຼັງຈາກໂຫຼດແອັບທອຍມາແລ້ວ ໃຫ້ເຈົ້າກົດເຂົ້າ ກົດເຂົ້າ ຖ້າສັກຄາວເນາະ. ຫຼັງຈາກນັ້ນກໍຈະເຂົ້າມາໜ້າຕາແນວນີ້ເນາະ ໃຫ້ພິມຄົ້ນຫາເນາະ ຄົ້ນຫາ ຂຽນຄຳວ່າ PP SSPP Go ເນາະ. ນີ້ ດຽວເຂົ້າມາກໍຈະມີແອັບນີ້ເນາະ ແລະ ເຈົ້າສາມາດກົດຕິດຕັ້ງ ກົດຕິດຕັ້ງໄດ້ເນາະ. ຕົວຢ່າງມັນຊິເປັນແນວນີ້ ມັນຊິຂຶ້ນຮູບຕິດຕັ້ງນີ້ ໃຫ້ເຈົ້າກົດຕິດຕັ້ງເນາະ ແລະ ຖ້າຈັກຄາວມັນໂຫຼດເສັດແລ້ວກໍຈະໄດ້ໄຟລ໌ແບບນີ້ເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຖ້າມັກກໍຢ່າລືມກົດໄລ ກົດແຊ ກົດ Subscribe ໃຫ້ແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ.